ເອົ້າ ອັນນີ້ກໍຂໍຖາມ ພີ່ນ້ອງເນາະ ຂໍອະນຸຍາດນຳເນາະ ໃຫ້ຢູ່ນີ້ພີ່ນ້ອງເອີຍ ຫຼີຄັນຄໍພີ່ນ້ອງເອີຍ. ບັງຄັບໃຫ້ລາວເວົ້າແນວນັ້ນແນວນີ້ເດີພີ່ນ້ອງເອັຟຊີທຸກຄົນ ລາວຊິຄວາມຮູ້ສຶກສ່ວນຕົວລາວ ລາວມັກເຮືອນແບບໃດນະ ລະຫວ່າງເຮືອນໄມ້ແອ້ມເຊີລ່າກັບເຮືອນປູນທຳມະດາ. ປູນ. ໂຕຈຸດທີ່ມັກແທ້ນະ ໂດຍ ປູນເນາະ ໂດຍ ແຕ່ວ່າໄດ້ແນວໃດກໍເອົາ ໂດຍ ອໍ ອັນນີ້ ໂດຍ ແຕ່ຂ່າວທາງນີ້ກໍຍັງຢູ່ຄືເກົ່າພີ່ນ້ອງເອີຍເນາະ ທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເອັຟຊີກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າເນາະ ເອົາ ພີ່ນ້ອງເນາະ ມາຄລິບນີ້ກໍຍັງຈໍນັ້ນຄືເກົ່າເດີພີ່ນ້ອງເອີຍເນາະ ແລ້ວກໍຝາກເປັນກຳລັງຈິດກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ ເພາະວ່າທາງຊ່າງເພິ່ນກຳລັງເຈາະ ມີເຈີບັນຫາແດ່ພີ່ນ້ອງເນາະ ດິນແຂງພີ່ນ້ອງເອີຍ ເຈີດາກ ດິນດາກແຂງ ດິນດານພີ່ນ້ອງເນາະ ທີ່ແຂງແດ່ພີ່ນ້ອງເອີຍ. ຕ້ອງໄດ້ຊ່ວຍລາວໄປຫາໄມ້ມາ ເຫັນໝາກງໍຢຽບບໍ່? ເຫັນໝາກງໍຢຽບບໍ່? ອໍ ທາງລຸງເສີດລາວກໍໄປຫາໄມ້ພີ່ນ້ອງ ມາເຮັດທຳຮ້ານໃຫ້ທາງພໍ່ຄຳຫຼ້າພີ່ນ້ອງເອີຍເນາະ. ເອົາເບິ່ງກ່ອນພີ່ນ້ອງເອີຍ ນ້ຳໃນກໍຕຽມໄວ້ພີ່ນ້ອງເນາະ. ອໍ ຍົກໄປເບິດໄປຖັງໜຶ່ງເນາະພີ່ນ້ອງເນາະ. ນີ້ຖັງທີສອງ. ອໍ ແຂງຂະໜາດເນາະ. ອໍ ໂຕ ແຂງປົກພີ່ນ້ອງເອີຍ. ຂຶ້ນເຈາະຈົນແທງບໍ່ເຂົ້າ. ຫາກໄດ້ 28 ແມັດພີ່ນ້ອງເອີຍເນາະ 28 ແມັດ. ແຕ່ວ່າຕອນນີ້ກະເວລາກະບ່າຍໂມງເຄິ່ງພີ່ນ້ອງເນາະ. ແຂງພີ່ນ້ອງເອີຍ ດິນແກ່ນ. ມັນແດດມາແລ້ວບັດນີ້ ຕອນແລກພາຍຸ ມືດມາແລ້ວບັດຕົກໜ້ອຍໜຶ່ງພີ່ນ້ອງເອີຍ ຕອນກິນເຂົ້າ ເຫັນແສງແດດເນາະ. ມາເບິ່ງພາບບັນຍາກາດໄປນຳກັນພີ່ນ້ອງເອີຍ. ນີ້ກະເຈາະນ້ຳບາດານ. ນ້ຳນີ້ພໍຢູ່ບໍ່ພໍ່? ນ້ຳພໍບໍ່? ຮະ? ໃຫ້ຢູ່ໃກ້ໆຢູ່ເນາະ ບໍ່ໄດ້ແກ່ໄກ. ຄືນ້ຳເພິ່ນຕຽມມາແຕ່ມື້ອັນ ທາງບໍ່ແຕນລາວແຈ້ງຫັ້ນນະພີ່ນ້ອງເນາະ ແຈ້ງແລ້ວບັດນີ້ຝົນຕົກຝົນລິນກໍເລີຍບໍ່ໄດ້ມາທາງມາເຈາະ. ກໍຄືວ່າຝົນກໍບໍ່ຕົກ ຕົກກໍບໍ່ແຮງພີ່ນ້ອງເນາະ ລິນໆ. ແຕ່ມື້ນີ້ກໍແດດອອກແລ້ວບັດນີ້ພີ່ນ້ອງເນາະ ແຕ່ກໍຍັງມືດຢູ່ພີ່ນ້ອງເນາະ ມືດຄຶ້ມຢູ່ພີ່ນ້ອງເອີຍ. ໄປມືດຟ້າມືດຝົນບໍ່ ເປັນບາງໝ່ອງບາງບ່ອນນະພີ່ນ້ອງເນາະ. ມັນກໍເລີ່ມອັນນີ້ກໍເລີ່ມກະຈາຍກັນແລ້ວພີ່ນ້ອງ ບໍ່ປ້ອນກັນປານໃດ ເພາະວ່າພາຍຸເຂົ້າພີ່ນ້ອງເນາະ. ເຫັນໃນຂ່າວ ມີເຂື່ອນແຕກພີ່ນ້ອງເນາະ ຢູ່ທາງຈີນບໍ່ ຫຼືວ່າພີ່ນ້ອງເນາະ ເປັນຕາຢ້ານແຮງເນາະ ເຂື່ອນແຕກພີ່ນ້ອງເນາະ. ເບິ່ງພາບບັນຍາກາດໄປນຳກັນພີ່ນ້ອງເອີຍ. ນີ້ຄືຕອນທີ່ເພິ່ນເຈາະນ້ຳບາດານພີ່ນ້ອງເອີຍເນາະ ປີໃໝ່ເນາະ. ມື້ອື່ນພີ່ນ້ອງເນາະ ມື້ອື່ນທາງບ່າວຄຳຫຼ້າເພິ່ນກໍຊິໄດ້ຍັດຍ້າຍເຂົ້າມາພີ່ນ້ອງເນາະ ມາປູກກະຕ໊ອບນອນຢູ່ທີ່ໃໝ່ພີ່ນ້ອງເອີຍເນາະ ມື້ອື່ນພີ່ນ້ອງເອີຍ. ມື້ນີ້ກໍເຈາະນ້ຳບາດານຊະກ່ອນເນາະ ຫຼັງຈາກທີ່ພາກັນຍ້າຍ ຕອບທາງບ່າວຄຳຫຼ້າເພິ່ນມາພີ່ນ້ອງເນາະ ກະທາງສຸຊິດເພິ່ນກະຊິໄດ້ສັ່ງເສົາມາພີ່ນ້ອງເນາະ. ພີ່ນ້ອງເອີຍ ກະລໍຕິດຕາມນຳກັນວ່າສຸຊິດເພິ່ນຊິສັ່ງມາມື້ໃດພີ່ນ້ອງເອີຍ. ລໍຕິດຕາມນຳກັນເດີພີ່ນ້ອງເດີເນາະ. ຕອນນີ້ກະເລື່ອງເຮືອນເລື່ອງຊານເນາະ ທາງສຸຊິດເພິ່ນກະແຈ້ງມາແລ້ວພີ່ນ້ອງເນາະ ມີເລື່ອງເສົາພີ່ນ້ອງເນາະ. ແຕ່ວ່າເລື່ອງອື່ນໆນີ້ຖ້າໄດ້ມີພີ່ນ້ອງເອີຍ. ແຕ່ວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍໃນເລື່ອງເຮືອນເລື່ອງຊານຂອງທາງບ່າວຄຳຫຼ້າເນາະພີ່ນ້ອງເອີຍ ທາງທີມງານເນາະ ກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນເນາະ ເບິດສູ່ຜູ້ສູ່ຄົນເນາະ ໄວ້ເນື້ອເຊື່ອໃຈທາງທ່ານໃດເນາະ ກະຊ່ອຍໆກັນເຂົ້າມາໄດ້ພີ່ນ້ອງເອີຍເນາະ. ຊ່ອຍທາງໃດກໍໄດ້ ເພາະວ່າຊ່ອຍທາງໃດກະຍິນດີນຳນ້ອງເພິ່ນຄືເກົ່າ ກັນນຳບ່າວເພິ່ນຄືເກົ່າພີ່ນ້ອງເອີຍ. ໂອ້ ພີ່ນ້ອງ ລຸງເສືອລາວໄປຫາໄມ້ອັນ ມາກຽມພີ່ນ້ອງເນາະ ມາກຽມເຮັດເສົາໝອງງອຍ ໜຶ່ງປອກພີ່ນ້ອງເອີຍ. ດຽວນີ້ນ້ຳບາດານແຫຼະພີ່ນ້ອງເອີຍເນາະ. ເພື່ອຝັງໄດ້ຫະລຸງ? ບໍ່ໄດ້ຝັງບໍ່? ບໍ່ໄດ້ກົ້ມແດ່ບໍ່? ໂອ້ ກໍບໍ່ໄດ້ນຳເພິ່ນ. ໂດຍ ມາເຮັດ ໂອ້ ມັນກະສຸດນ້ຳໄມ້ແດງແລ້ວເນາະ ຄວາມໝັ້ນ ຄວາມແກ່ງ ຄວາມແຂງ ໂອ້ຍ ຂະໜາດປວກມອດຍັງຍອມພຸ້ນແຫຼະ ປວກກະໄດ້ ພໍແຂ້ວຄູ່ໄປຢູ່ດອກ. ຄືດິນລານແຂງ ໃຊ້ເວລາດົນໜ້ອຍໜຶ່ງພີ່ນ້ອງເອີຍ. ຕົກໜ້ອຍເນາະ ພີ່ນ້ອງ ເບິ່ງພາບບັນຍາກາດນຳກັນ. ໂຕ ຫາ ທາງທີມງານກ່ອນ ພີ່ນ້ອງເອີຍເນາະ. ຄຶ້ມຟ້າຄຶ້ມຝົນມາ ພີ່ນ້ອງເອີຍ. ທີມງານມາອັບຄລິບ ພີ່ນ້ອງເອີຍ. ໂອ້ ໄດ້ບໍ່? ຮະ? ຍັງຢູ່. ສະບາຍດີເນາະ ທາງບ່າວແຊນ. ໄປພຸ້ນໄປ ຫາກໍໄດ້ 28 ແມັດ. ບໍ່? ດິນແຂງນະ ບ່າວແຊນ. ດິນແຂງບໍ່ບາດນີ້? ເສັ້ນດິນແຂງບໍ່ບາດນີ້? ເຈີດິນແຂງນະ ບ່າວແຊນ. ໄປເດີ ເບິ່ງໂທລະສັບໄປເດີ. ຢູ່ໃສນະ? ໂອ້ ເຈົ້າ ເຈົ້າ. ພໍແລ້ວ ລູກເຈົ້ານະ ມາຢູ່ນຳເພິ່ນນະ ເພິ່ນທາງຜົວເພິ່ນຫຍັງດອກ. ສະບາຍດີເດີ. ສະບາຍດີເນາະ. ສາລີເນາະ. ເຈົ້າ ຈັ່ງໃດ? ມາລົມກັບບ່າວຄຳຫຼ້າເລື່ອງລູກເລື່ອງເຕົ້າລາວນີ້ແຫຼ້ວ. ອໍ ຢາກໃຫ້ແບບວ່າ ຖ້າມັນ ແນະນຳເນາະ. ແມ່ນ ນິໄສແບບວ່າເອົາແຕ່ໃຈເກີນ ກະແນວມັນບໍ່ຄວນ ກະເອົາພໍທາງໄມ້ແສ້ນ້ອຍຕີກະຕີແລ້ວເນາະ. ວ່າດອກເຮີ້ຍ. ໂອ້ ບອກ ເຮົາຍັງອັນນັ້ນ ບອກສອນເອົາໄດ້ເນາະ. ບອກສອນເພື່ອໃຫ້ຫຼາບໃຫ້ຈຳມາແລ້ວ ເດັກນ້ອຍເຂົາບໍ່ເຮັດປານນັ້ນບໍ່ຫຼາບໄດ໋. ແມ່ນບໍ່? ບອກຊື່ໆນີ້ບໍ່ໄດ້. ບໍ່ໄດ້ຕີເທື່ອໄດ໋ ຂ້ອຍ ລູກຂ້ອຍ. ຄືມັນດື້ ລູກເຈົ້ານະມັນຟັງ. ຫື ດື້ຄືກັນ. ເອົາເຮີ້ຍ ຍັງໄຫຼຫຼຸດລົງບັດ. ແຕ່ຕີພໍມັນຈື່ຫັ້ນນະ ຖ້າເຮົາກໍບໍ່ແມ່ນເຮົາຕີ ແຮ່ງຕີຫຼາບຄູ່ມັນນະ ເດັກນ້ອຍນະ. ໄຫ້ແລ້ວບໍ່ຟັງ ມື້ນັ້ນໄຫ້ ເຫັນບໍ່ ຈົນແຈ້ງຕຳຫຼວດ. ບັດໃຫຍ່ດັດໂຕບໍ່ໄດ້ ແຮ່ງພໍ່ໂຕແລ້ວຊິຖືກອັນ ໂຕມັດ ເພິ່ນຈະຖິ້ມລົງນ້ຳ. ຜູ້ໃດດື້ ອັນ ເພິ່ນຊິຈັບພໍ່ໄປຂັງຄຸກ. ແຈ້ງຕຳຫຼວດ ຈັບນ້ອງເລັກຢູ່ແລ້ວ. ນີ້ກໍບໍ່ແມ່ນນະວ່າສອນໃຫ້ຕີລູກຕີເຕົ້າ ແບບວ່າໃຫ້ ແມ່ນ ໃຫ້ຮູ້ແບບວ່າ ໃຫຍ່ຊິໄດ້ ເນາະ ບໍ່ຈ້ອຍ. ມັນຈຶ່ງລຶ້ງໄດ໋ ເວລາເຫັນຄົນມາ ໃຜກໍຊື້ຂະໜົມມາ ຊື້ຂະໜົມມາ ແລ້ວມັນບໍ່ຢ້ານເນາະ. ໂດຍ ບາດມັນລຶ້ງເດ້ ລຶ້ງນະ. ແຕ່ເກົ່າມັນຢ້ານໄດ໋ ມັນລະກາຍເປັນຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເບິ່ງ ເພິ່ນກໍຊິບໍ່ແພງເດ້ບາດນີ້ ນິໄສເຮົາບໍ່ດີເນາະ. ນັ່ງຢູ່ນີ້ກໍ FC ເພິ່ນກໍບອກຄອມເມັນມາຫຼາຍ ແລ້ວກໍຜູ້ໃຫຍ່ເພິ່ນກໍທັກມາຢູ່ວ່າໃຫ້ລາຈັດການໂລດ. ເວົ້າບໍ່ຟັງນະ ເພິ່ນວ່າ ມັນເອົາແຕ່ໃຈເກີນ ແລ້ວມັນບໍ່ດີຫັ້ນນະ. ໂອ້ ທ້ອງບໍ່ອັນນີ້ນະ? ເດັກນ້ອຍເນາະ. ເຮັດແວບ ເຮັດແວບ ແມ່ນ ນ້ອຍເດ້ ເຮັດແວບເນາະ. ດຽວຢ່າປືດທ້ອງ ໄປຖ່າຍຄລິບຢູ່ກໍໄດ້. ເອີ ເຫັນນະຫາຂອງເຈົ້າ. ເຫັນຕິ. ມັນຊິແດງນະ. ເອີ ເອົາລະ ສຳຄັນທີ່ສຸດຄືໄດ້ຫຍັງມາ ສົມມຸດມີເດັກນ້ອຍຫຍັງມາຫຼິ້ນ ກໍແບ່ງປັນກັນກິນ ໝູ່ຜູ້ລອບຂ້າງຮັກແພງເຮົາ ເດັກນ້ອຍຄືກັນຫັ້ນແຫຼ້ວລະ ເຂົາມາເຂົາກໍຢາກໄດ້ເດັກນ້ອຍເນາະ. ເຂົາກໍປັນກັນ ຈື່ຄືຫຍັງນີ້ເດັກນ້ອຍກໍໄດ້. ບັດໃຫຍ່ ແຕ່ເດັກນ້ອຍ ໃຫຍ່ຄືກັນ. ໃຫຍ່ກໍຈື່ບໍ່? ເອີ ໃຫຍ່ກໍຈື່ຄືກັນ. ນັ້ນແຫຼະ ເຂົາຢາກ ເຂົາກໍບໍ່ໄດ້ກິນ ແລ້ວເຂົາຢາກ ເຂົາຈື່ຢູ່ແລ້ວ ບໍ່ວ່າແຕ່ເດັກນ້ອຍ ໃຫຍ່. ແລ້ວທາງຕຸສິດເພິ່ນໄດ້ແຈ້ງແລ້ວບໍ່ວ່າມື້ໃດຊິຕັ້ງເສົາເຂົ້າມາ? ແດດ ແດດ ແດດ. ໂອ້ ເພິ່ນເວົ້າແນວນັ້ນ ເກີນອີກສອງສາມມື້ ຖ້າມັນຝົນບໍ່ຕົກວ່າຊັ້ນຊະເນາະ. ຖ້າຝົນຕົກກໍຄືວ່າລະ ທາງເຂົ້າມາເນາະ ບໍ່ຢາກຖາມ ລົມ ລົດມາບໍ່ໄດ້. ນັ່ງລົງ ນັ່ງ ຢ່າງ ນັ່ງ ເອົາມາຈ້າ ໄດ້ເສົາມາແລ້ວນີ້ ດຳເນີນບໍ່ໄດ້ໄດ້ເດ້ ຖ້າບໍ່ມີແຮ່ເນາະ ຊາຍ ເຫຼັກເນາະ ເທຄານກໍໄດ້ ຫຼາຍອັນຫຼາຍຢ່າງນະ ເນາະ ບ່າວຄຳຫຼ້າ. ດຽວເຮັດເປັນຕົວນີ້ແລ້ວ. ຮະ? ດຽວເຮັດເປັນຕົວນີ້ແລ້ວເນາະ ອັນນັ້ນຂອງເຂົາ. ໂອ້ ຂອງເຂົາ ຄັນແບບວ່າ ດຽວເຫັນໄດ້ຂອງເຂົາ. ເຮົາໂທສື່ສານກັບເຂົາ ເຂົາບໍ່ໄດ້ເຮັດ ດຽວນີ້ເຮົາຂໍຊື້ຕໍ່ຈາກເຂົາໄດ້ຢູ່ ແບບ ຄັນສື່ສານກັບເຂົາຖືກກັນນະ. ຄັນເຮົາເອົາໂດຍທີ່ບໍ່ໄດ້ຮັບອະນຸຍາດ ໂອ້ ເນາະ ລຳບາກໄໝກັນ. ເອົາ ອັນ ອັນນີ້ກໍຂໍຖາມ ພີ່ນ້ອງເນາະ ຂໍອະນຸຍາດນຳເນາະ ອັນນີ້ພີ່ນ້ອງເອີຍ ຫຼີຄັນຄໍພີ່ນ້ອງເອີຍ ບັງຄັບໃຫ້ລາວເວົ້າແນວນັ້ນແນວນີ້ເດີພີ່ນ້ອງເອັຟຊີທຸກຄົນ. ເຮົາຊິ ຄວາມຮູ້ສຶກສ່ວນຕົວລາວ ລາວມັກເຮືອນແບບໃດນະ ລະຫວ່າງເຮືອນໄມ້ແອ້ມເຊີລ່າກັບເຮືອນປູນທຳມະດາ. ປູນ ໂຕຈຸດທີ່ມັກແທ້ນະ ໂດຍ ປູນເນາະ ໂດຍ ແຕ່ວ່າໄດ້ແນວໃດກໍເອົາ ໂດຍ ອໍ ອັນນີ້ ອີງ ດີຫຼາຍ ອີງຕາມເນາະພີ່ນ້ອງເນາະ ອີງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຊິ ແບບວ່າເຮົາຖາມກັນ ຢາກໄດ້ລົດລຸ້ນໃດລຸ້ນໃດ ເຮັດໃຫ້ພີ່ນ້ອງເອີຍ ທາງຄຳຫຼ້າກໍໄດ້ເນາະ ຄວາມໝາຍ ສ່ຳນີ້ດອກເນາະ ບ່າວຈ້ອຍ. ແມ່ນໆ ຄັນວ່າບ່າວຈ້ອຍຈະມັກລົດລຸ້ນໃດຊັ້ນ? ເບັນກໍໄດ້ ຄາໂວບໍ່? ເອີ ຈ້ອຍ ລົດເບັນເລີຍເນາະ. ຮະ? ລົດເບັນ ເອີ ລົດເບັນມັນຂີ່ບໍ່ໄດ້ທາງບ້ານເຮົານະ. ຂີ່ແນ່ນອນກັບຕິ ຂີ້ຕົມ ຕ້ອງໃສ່ຜູ້ ເຂົາແບບວ່າຂີ່ບໍ່ໄດ້ໂຄວິດ. ອັນນີ້ຕົວຢ່າງມັນກໍພື້ນຫ້ອງຕ່ຳ ມັນລົດຫຼູຂີ່ຕາມເມືອງ ຂ້ອຍມັນມັກພວກແຣັບເຕີ ເອີ ໂອ້ຍ ແບບ ຟອດລົດໄຖນານັ້ນບໍ່? ໂອ້ຍ ເອີ ຟອດເດີນຕາມນະ ໄປເປັນຟອດແລ້ວນະ ຍາມໄຮ່ຍາມນາຊິຟອດຫຼາຍ. ມັກອັນຟອດແຣັບເຕີ ວາຍແທັກ ມັນກິນນ້ຳມັນໂຕນະເນາະ. ອັນນີ້ກໍເວົ້າຄວາມມັກວ່າ ບໍ່ແມ່ນວ່າລາວເວົ້າວ່າເລືອກໄດ້ເລືອກເອົານະ ພີ່ນ້ອງ. ເຮົາກໍລອງຖາມເບິ່ງ ຖາມເນາະ ຖາມເບິ່ງເນາະ ເບິ່ງເນາະ. ແຕ່ວ່າເພິ່ນເຮັດແນວໃດໃຫ້ກໍສາທຸຍົກມືເນາະ. ໂດຍ ກໍດີໃຈນຳແລ້ວ ໄດ້ເສົານີ້ກໍຖືວ່າເຫັນຊ່ອງທາງ ເນາະ. ແມ່ນ ເຫັນຊ່ອງທາງບ້ານເຮົາຊິເກີດຂຶ້ນແລ້ວລະ ເຫັນເສົານີ້ກໍໄດ້ເນາະ. ແຕ່ວ່າຕາມທີ່ຮູ້ມານີ້ ຄືວ່າ ວ່າຄິດວ່າເພິ່ນວ່າເອົາເສົາມາຕັ້ງໄວ້ເພື່ອເປີດສົມທົບ ເພິ່ນວ່າ. ໃຜຢາກຊື້ ຍັງບໍ່ມີ ມີແຕ່ເລື່ອງເສົານີ້ບໍ່? ແມ່ນ. ໂອ້ ບ່າວຊິດນັ້ນກໍຊິວ່າເນາະ ຫຼືວ່າເອັຟຊີທ່ານໃດເນາະ ຢາກໄດ້ຫຼັງຄາບໍ່ ໄມ້ບໍ່ ແບບນີ້ນະ ປູນບໍ່ ແຮ່ຊາຍບໍ່ ນີ້ນະ ກໍໃຫ້ມາແຈ້ງກັນ ເພິ່ນວ່ານະ. ແຕ່ວ່າທາງຜູ້ໃຫຍ່ບ່າວຊິດເພິ່ນໄດ້ເສົາມາຕັ້ງ ຫຼືວ່າມີຜູ້ສະໝັກວ່າຕຽມອອກຄ່າສ້າງບໍ່ ແບບນີ້ນະ. ຈຸດປະສົງ ໃຜຢາກຊ່ອຍໃນຈຸດໃດລະແມ່ນແນໃສ່ໂຕນັ້ນ ລະໃຫ້ຈຳໄວ້ ແຈ້ງກັນໄວ້ ລະມັນຈັ່ງເປັນຂັ້ນເປັນຕອນ ມັນຈັ່ງລາຍລະອຽດເນາະ ບ່າວສາລີ. ໂດຍ. ຖ້າວ່າເອົາມາ ຢາກເຮັດແນວໃດກໍເຮັດ ມັນບໍ່ຈັກເດ້ວ່າເງິນຈຸດນັ້ນຊິເຮັດໂຕນັ້ນໂຕນັ້ນເນາະ. ໂດຍ ໂດຍ. ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນແນເປົ້າຈຸດໃດແມ່ນໃຫ້ເລັງໃສ່ໂຕນັ້ນໂລດ. ມັນຈັ່ງແບບວ່າບໍ່ເກີເກີກະກະກັນເນາະ ປຶກສາຫາລືກັນເນາະ. ແມ່ນ ເພາະວ່າການເຮົາມາເປັນສະພານບຸນນີ້ມັນຫຼາຍຄົນເດ້ ບໍ່ຈັກຊິເຂົ້າທາງບ່າວສາລີ ບ່າວຈ້ອຍບໍ່ ບ່າວບອດບໍ່ ບ່າວຈິດບໍ່ ຫຼືວ່າຫຼາຍໆຄົນຫັ້ນລະເນາະ ໃຜໄດ້ໂຕໃດກໍມາແຈ້ງກັນຫັ້ນນະ. ໂດຍ ໂດຍ. ເພື່ອຫຍັງ? ເພື່ອຍໍບ່າວຄຳຫຼ້າອອກຈາກນະລົກ ວ່າ ເວົ້າແຈ້ງໆເລີຍ ຕອນນັ້ນລາວອອກລູກ ບໍ່ໄດ້ມີບ່ອນຢູ່ບ່ອນເຊົາໃດເນາະ ບ່າວຄຳຫຼ້າ. ຈົນລາວໄຫ້ໄດ້ຫະ ວ່າລາວຊິໄຫ້. ໂຢ ມັນຊຶ້ງເນາະ. ເອົ້າ ໄຫ້ບໍ່ລະ ແຕ່ຄາວໄດ້ ຮູບຮ່າງແລ້ວບໍ່ຈ້ອຍ ລາວຊິໄຫ້ ໄຫ້ບໍ່ທັນມານີ້. ສັງເກດເບິ່ງຕອນນັ້ນ ມອມແມມຫົວຍອງ ແມ່ນຫຍັງ ຊ່ຳເງາະປ່າ. ມານີ້ອະ ສັງທອງບໍ່? ເຮີ້ຍ ບາດນີ້ເງາະປ່າຖອດລ້າງແລ້ວໄດ໋ດຽວນີ້ ເສຍດາຍທົ່ງນີ້ ປ່າລະອອກລະ. ແມ່ນ ກໍຖືວ່າໜ້າຕາລາວກໍດູດີຂຶ້ນເນາະ ບ່າວສາລີ. ໂດຍ ໂດຍ ຫຼໍ່ຂຶ້ນກວ່າເກົ່າໄດ໋ນີ້ໄດ໋. ແມ່ນ ໆ ຖືວ່າໄດ້ເຄິ່ງ ຍ້ອນສີມືໃຜຕັດຜົມນີ້ ຖືວ່າຫຼໍ່ເຄິ່ງໜຶ່ງຂອງບ່າວບອດໄດ້ບັດນີ້ໄດ໋. ໜ້າມາດູວ່າໃຜຫັ້ນນະ. ເອີ ນັ້ນຄືຜູ້ຕັດຜົມໃຫ້. ໂດຍ ໂດຍ ລົງຄລິບຂ້ອຍກໍໄດ້. ຫຼືວ່າຈິດ ມີຫຍັງມາລົມກັນເດ້? ເອົາ ເລື່ອງບ້ານນີ້ນະ. ຮະ? ເລື່ອງບ້ານເລື່ອງເຮືອນນີ້ບໍ່ໄດ້ມີຂ່າວແນວໃດບໍ່? ຂ້ອຍກໍຍັງບໍ່ທັນມີ. ອໍ ຖ້າມີກໍຊິໄດ້ແຈ້ງເນາະ. ແມ່ນ ເພາະວ່າມັນຈັ່ງຊິບໍ່ອັນຊ້ຳກັນຫັ້ນນະ. ແມ່ນໆ ໆ ເນາະ. ແມ່ນໆ ເພາະວ່າເຮົາທຳງານນີ້ເປັນທີມຫຼາຍຄົນ ບໍ່ໄດ້ຫ້າມບ່າວຈ້ອຍເດ້ ບ່າວຈ້ອຍເອີຍ. ເວົ້າຢອກທາງບ່າວຈ້ອຍພີ່ນ້ອງເອີຍ. ບ່າວຈ້ອຍລາວຊື້ວີໂກ້ມາບໍ່? ບ່າວຈ້ອຍຊື້ວີໂກ້. ເວົ້າດີບໍ່ບ່າວຈ້ອຍ? ຈັກເລີຍ. ຮະ? ບໍ່ໄດ້ຈັກໃສ່ບຸນບາດໃດ. ເວົ້າດີບໍ່ບ່າວ ອັນຄຳຫຼ້າເດ້ນະ? ເວົ້າຢອກລາວ ເວົ້າຢອກບ່າວຈ້ອຍນັ້ນ ເນາະ. ເອົາ ຊິເອົາວີໂກ້ບາດແລກກ່ອນບໍ່? ແລກກ່ອນ ຕອນໃດດອກ. ເປັນໄດ້ແຕ່ຄ່າໄດ້ດິນນອນຝັນ ແມ່ນ ດີບໍ່? ອ່ະ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບຊະກ່ອນເນາະ. ເອົາ ຂໍຈົບຄລິບຊະກ່ອນເດີ ເຈົ້າລົມກັນເດີເນາະ. ສະບາຍດີເດີເນາະ ສະບາຍດີ ສະບາຍດີບໍ່ຄຳລະ? ສະບາຍດີເດີເນາະ ທັງໝົດທີ່ກະລົງຄລິບພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ລາໄປກ່ອນເນາະ ສະບາຍດີພີ່ນ້ອງເນາະ ສະບາຍດີເນາະ.